ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວໂທລະພາບກອງທັບກໍໄດ້ມາຕິດຕາມການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ເຊິ່ງກໍເຕັມໄປດ້ວຍຄວາມໝາຍຄວາມສຳຄັນ. ຕະຫຼອດໄລຍະທີ່ຜ່ານມາ, ອົງຄະນະພັກເມືອງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ເສດຖະກິດຂອງເມືອງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນັບມື້ນັບດີຂຶ້ນ. ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມການດຳເນີນວາລະກອງປະຊຸມ. ລວມແມ່ນສາມບົດຮຽນ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ໄຂຂຶ້ນໃນວັນທີ 20 ແລະ ອັດລົງໃນວັນທີ 21 ພຶດສະພາ 2025 ດ້ວຍຜົນສຳເລັດອັນຈົບງາມ ຢູ່ທີ່ຫ້ອງວ່າການເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍປະລິນຍາເອກ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາສະຫາຍໃນຄະນະພັກເມືອງ, ຜູ້ແທນສົມບູນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ ສະຫາຍ ຄຳສວຍ ອຸ່ນດາລາ ຮັກສາການເລຂາພັກເມືອງ ເມືອງສັງທອງ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ, ຄະນະບໍລິຫານງານພັກທຸກຂັ້ນທົ່ວເມືອງສັງທອງ ຈັດຕັ້ງປະຕິບັດທິດຫັນປ່ຽນໃໝ່ຂອງພັກຢ່າງຕັ້ງໜ້າ, ສຸມໃສ່ຄົ້ນຄວ້າສ້າງແຜນດຳເນີນງານ 5 ປີ ຂອງຄະນະບໍລິຫານງານພັກເມືອງ ແລະ ອົງການປົກຄອງທຸກຂັ້ນ, ການນຳໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11, ການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງພັກ, ຄຽງຄູ່ກັບການສຶກສາອົບຮົມການເມືອງແນວຄິດ, ການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຫັນເຂົ້າສູ່ລວງເລິກຂອງການຈັດຕັ້ງປະຕິບັດຕົວຈິງໃນທຸກຂົງເຂດວຽກງານ, ຂະແໜງການ ແລະ ຮາກຖານບ້ານຢ່າງເປັນລະບົບ, ຖືເອົາການຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຕົນ ແລະ ມະຕິຄຳສັ່ງນິຕິກຳຕ່າງໆຂອງສູນກາງພັກ, ສະພາແຫ່ງຊາດ, ລັດຖະບານ, ກະຊວງຂອງນະຄອນຫຼວງວຽງຈັນ, ຕິດພັນສອດຫ້ອຍ ແລະ ເຊື່ອມສານກັບແຜນດຳເນີນງານຂອງຕົນທີ່ວາງອອກໃນແຕ່ລະໄລຍະດ້ວຍຫຼາຍຮູບການ ໃຫ້ຄະນະພັກ, ສະມາຊິກພັກ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າເປັນປົກກະຕິຕໍ່ເນື່ອງ, ໂດຍມີຄະນະປະຈຳພັກ, ຄະນະພັກເມືອງ ເປັນຜູ້ນຳພາບັນຊາ, ຕິດຕາມກວດກາ ແລະ ຊຸກຍູ້ຢ່າງໃກ້ຊິດຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການກໍ່ສ້າງຮາກຖານການເມືອງພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢ່າງແຂງແຮງເລິກເຊິ່ງ ແລະ ເປັນຂະບວນການທີ່ຟົດຟື້ນພົ້ນເດັ່ນ ແມ່ນມະຕິຕົກລົງຂອງຄະນະປະຈຳພັກເມືອງສັງທອງ ສະບັບເລກທີ 229/ຄພສທ ລົງວັນທີ 29 ທັນວາ 2021. ການພັດທະນາເມືອງໄດ້ມີຜົນສຳເລັດໃນຫຼາຍດ້ານ, ສາມາດເຕົ້າໂຮມຄວາມສາມັກຄີເປັນເອກະພາບໃນຖັນແຖວສະມາຊິກພັກ, ພະນັກງານ, ສາຍພົວພັນສາມັກຄີ, ສະໜັບສະໜູນຮ່ວມມື ແລະ ມີສ່ວນຮ່ວມຂອງປະຊາຊົນບັນດາເຜົ່າຢູ່ທ້ອງຖິ່ນນັບມື້ເສີມຂະຫຍາຍ ແລະ ສະໜິດແໜ້ນຂຶ້ນກວ່າເກົ່າ. ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກຢ່າງເປັນຂະບວນການກວ້າງຂວາງ ແລະ ເລິກເຊິ່ງ, ສາມາດຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ພາຍໃນເມືອງມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງເງື່ອນໄຂໃຫ້ແກ່ການສ້າງສາພັດທະນາ ແລະ ການດຳລົງຊີວິດຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ດ້ວຍມາດຕະການຫັນກຳລັງລົງຮາກຖານການເມືອງ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢ່າງຕັ້ງໜ້າ, ສືບຕໍ່ສ້າງເມືອງເປັນຫົວໜ່ວຍສູ້ຮົບເອກະລາດທີ່ເຂັ້ມແຂງ, ສ້າງບ້ານເປັນບ້ານປ້ອມໝັ້ນ ແລະ ກຸ່ມບ້ານສູ້ຮົບຕິດລຽນ, ສຸມໃສ່ປັບປຸງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ຂັ້ນບ້ານ ທາງດ້ານຈຳນວນ ແລະ ຄຸນນະພາບ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ບຳລຸງຍົກລະດັບວິຊາສະເພາະດ້ານສິລະປະຍຸດຍຸດທະວິທີ ແລະ ແບບແຜນນຳພາບັນຊາ, ກຳແໜ້ນສະພາບການພາຍໃນເມືອງ ແລະ ວາງມາດຕະການວິທີປ້ອງກັນສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຄວາມບໍ່ເປັນລະບຽບຮຽບຮ້ອຍຢ່າງແທດເຖິງ ແລະ ທັນການ, ແກ້ໄຂປາກົດການຫຍໍ້ທໍ້ຕ່າງໆທາງສັງຄົມ, ແກ້ໄຂບັນດາເປົ້າໝາຍທີ່ກໍ່ການກະທຳຜິດດ້ວຍຫຼາຍວິທີ ຕາມຫຼັກການວິຊາສະເພາະ ແລະ ກົດໝາຍຢ່າງເຂັ້ມງວດ, ເພີ່ມທະວີການໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ ແລະ ກົດໝາຍວ່າດ້ວຍຈະລາຈອນທາງບົກ ຢູ່ຕາມບ້ານ, ໂຮງຮຽນ, ຊຸມຊົນ ແລະ ຜ່ານໂທລະໂຄ່ງຂອງບ້ານ, ຄຸ້ມຄອງການຂຶ້ນສຳມະໂນຄົວຂອງພົນລະເມືອງໃຫ້ຫັນເຂົ້າສູ່ລະບົບ ແລະ ຖືກຕ້ອງຕາມລະບຽບການ, ປະຕິບັດໄດ້ 96%, ສາມາດສ້າງບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດ 10 ບ້ານ, ມີ 2067 ຄອບຄົວ, ທຽບໃສ່ແຜນການປະຕິບັດໄດ້ 30%, ຮັກສາໄດ້ນາມມະຍົດບ້ານປ້ອງກັນຄວາມສະຫງົບດີ 35 ບ້ານ, ເທົ່າກັບ 100%. ພື້ນຖານໂຄງລ່າງທີ່ຢູ່ອາໄສຂອງກົມກອງ ໄດ້ຮັບການປັບປຸງໃຫ້ສະອາດຈົບງາມ, ຮັບປະກັນການສ້າງພະລາທິການກັບທີ່ໄດ້ໂດຍພື້ນຖານ ຕາມທິດນຳສີ່ປູກສີ່ລ້ຽງ, ເອົາໃຈໃສ່ປ້ອງກັນຈຸດຍຸດທະສາດຕາມຊາຍແດນ ດ້ວຍມາດຕະການສ້າງແຜນສະເພາະ ກວດກາລາດຕະເວນຕາມລຳແມ່ນ້ຳຂອງຢ່າງເປັນປະຈຳ ແລະ ເຂັ້ມງວດ, ສາມາດຮັບປະກັນໄດ້ຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຕາມຊາຍແດນໄດ້ເປັນຢ່າງດີ. ທົ່ວເມືອງສັງທອງມີ 84 ໜ່ວຍພັກຮາກຖານ, ມີສາມຄະນະພັກຮາກຖານ, ມີສະມາຊິກພັກທັງໝົດ 1363 ສະຫາຍ, ຍິງ 343 ສະຫາຍ. ໃນ 5 ປີຜ່ານມາ, ຂະຫຍາຍໜ່ວຍພັກຮາກຖານໄດ້ແປດໜ່ວຍ, ຂະຫຍາຍສະມາຊິກພັກໄດ້ 381 ສະຫາຍ, ຍິງ 134 ສະຫາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 80%, ສະມາຊິກພັກແຂງ 80%. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງສັງທອງຊຸດໃໝ່, ເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາພັກເມືອງ, ສະຫາຍ ສັງວອນ ພິມມະສອນ ເປັນຮອງເລຂາ, ສະຫາຍ ໄອສູນ ສະພັງທອງ ເປັນຮອງເລຂາ, ທັງເປັນປະທານຄະນະກວດກາພັກເມືອງ, ສະຫາຍພັນຕີ ພິນສະຫວັນ ເປັນຮອງປະທານກວດກາພັກເມືອງ. ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຄະນະຜູ້ແທນ ເພື່ອເຂົ້າຮ່ວມກອງປະຊຸມໃຫຍ່ທີ່ຂັ້ນເທິງຈັດຂຶ້ນຕື່ມອີກ. ຮູ້ສຶກເປັນກຽດ ແລະ ກໍມີຄວາມດີໃຈເນາະ ທີ່ໂທລະພາບກອງທັບເຮົາໄດ້ມາເກັບກຳຂ່າວ ໂດຍສະເພາະໄລຍະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງຄັ້ງທີ 6 ນີ້ເນາະ. ເວົ້າໂດຍລວມແມ່ນຄະນະພັກເມືອງກໍໄດ້ມີອອກນິຕິກຳເນາະ ຂອງຄະນະປະຈຳພັກເມືອງ ກ່ຽວກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ. ໂດຍສະເພາະໃນຊ່ວງໄລຍະການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນນີ້ ກໍມີເຫດການ ສະພາບການທີ່ຫຼາຍອັນທີ່ພົ້ນເດັ່ນ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ, ການພັດທະນາເສດຖະກິດ, ດ້ານກະສິກຳເນາະ, ວັດທະນະທຳສັງຄົມ ກໍໄດ້ມີຂະບວນການຢ່າງກວ້າງຂວາງ. ແລ້ວກໍໂດຍປະຕິບັດແນວທາງຂອງພັກເນາະ, ເມືອງສັງທອງກໍສືບຕໍ່ໃນການດ້ານການເມືອງແນວຄິດເນາະ, ດ້ານການຈັດຕັ້ງແບບແຜນວິທີການເຮັດວຽກ, ວຽກງານເສດຖະກິດ ກໍແມ່ນປະຕິບັດຕາມແຜນການ 5 ປີ ກໍຄືໂຄງການດຳເນີນງານຂອງຄະນະບໍລິຫານງານພັກເມືອງ. ໝາຍຄວາມວ່າຢູ່ໃນພາຍໃນເມືອງຂອງເຮົານີ້ເນາະ ໄດ້ຈັດແບ່ງເປັນຫົກຈຸບ້ານເນາະ, ແຕ່ເກົ່າເພິ່ນເປັນກຸ່ມ, ດຽວນີ້ເຮົາກໍເປັນຫົກຈຸບ້ານ, ຖືວ່າໄດ້ກຳນົດໃນສາມໂລ່ງໃນການພັດທະນາເສດຖະກິດ. ໂລ່ງທີໜຶ່ງກໍຄືລ່ອງນ້ຳ ຕອນນີ້ເນາະ, ກໍໄດ້ກຳນົດໃນການປູກເຂົ້າ, ລ້ຽງສັດ, ການຜະລິດເປັນສິນຄ້າເນາະ, ພືດລົ້ມລຸກຄຸກຄານເນາະ. ສຳລັບລ່ອງນ້ຳຂອງກໍແມ່ນເປັນເຂດບໍລິການເນາະ, ການບໍລິການ ແລະ ກໍລ້ຽງສັດ, ປູກຝັງລຽບຕາມສາຍນ້ຳຂອງຫັ້ນ. ອັນນີ້ຖືວ່າເປັນເຂດທີສອງ. ສຳລັບເຂດທີສາມ ແລະ ແມ່ນເຂດລ່ອງນ້ຳສັງ. ລ່ອງນ້ຳສັງນີ້ກໍແມ່ນກຳນົດລ້ຽງສັດໃຫຍ່ເນາະ, ປູກພືດອຸດສາຫະກຳ ແລະ ກໍຕິດພັນກັບການບໍລິການຕາມສາຍນ້ຳສັງ. ອັນນີ້ຖືວ່າໄດ້ກຳນົດເປັນສາມໂລ່ງໃນການພັດທະນາຢູ່ເມືອງເຮົາໄດ້ມີບຸລິມະສິດເນາະ ໃນການຈັດຕັ້ງປະຕິບັດຫັ້ນເນາະ. ເພື່ອເຮັດໃຫ້ເມືອງສັງທອງມີສະພາບຄວາມສະຫງົບ ແລະ ສັງຄົມເປັນລະບຽບຮຽບຮ້ອຍ, ທາງກອງບັນຊາການທະຫານເມືອງສັງທອງພວກເຮົາໄດ້ປະສານສົມທົບແໜ້ນຕໍ່ກັບ ປກສ ເມືອງ ແລະ ບັນດາກົມກອງເພື່ອນທີ່ຕັ້ງທັບຢູ່ເມືອງສັງທອງພວກເຮົາ. ໃນໄລຍະຜ່ານມາ ໃນການປະກອບສ່ວນດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພວກເຮົາກໍໄດ້ເຄື່ອນໄຫວຈັດຕັ້ງປະຕິບັດວຽກງານວິຊາສະເພາະຫຼາຍດ້ານ, ກຳແໜ້ນສະພາບການ ແລະ ມະຕິທິດຊີ້ນຳຂອງຂັ້ນເທິງ, ຫັນມາສ້າງແຜນການປ້ອງກັນບໍລິເວນຂອບເຂດທົ່ວເມືອງ ໂດຍປະສົມປະສານກັບກົມກອງເພື່ອນຕາມຄວາມຮັບຜິດຊອບ. ຕໍ່ກັບການສ່ອງແສງລາຍງານເນາະ, ລະບົບສ່ອງແສງລາຍງານພວກເຮົານີ້ ຖືເອົາການເກັບກຳສະພາບປະຈຳວັນ ແລະ ການສ່ອງແສງລາຍງານປະຈຳວັນເປັນຫຼັກ. ເຈົ້າ, ໃນທິດທາງຕໍ່ໜ້ານີ້ ແລະ ພວກເຮົາຈະມີແຜນອົບຮົມ ມ.7 ເນາະ ໃນພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພາະວ່ານັກຮຽນ ມ.7 ນີ້ ຫຼັງຈາກຈົບ ມ.7 ແລ້ວ ອາດຈະມີເປົ້າໝາຍສ້າງຄອບຄົວເນາະ ແລະ ອາດຈະມີເປົ້າໝາຍໄປເຂົ້າຮຽນວິຊາຊີບ ແລະ ເປົ້າໝາຍເຂົ້າເປັນເຈົ້າໜ້າທີ່ເນາະ. ສະນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ຍົກລະດັບໃຫ້ແກ່ ມ.7 ກ່ອນຈະຈົບຮຽນ. ເຈົ້າ ຂອບໃຈ. ເຈົ້າ ເຈົ້າ. ເພື່ອຮັບປະກັນໃຫ້ກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງ ທີ່ຈະເປີດຂຶ້ນໃນວັນທີ 20 21 ນີ້ ຖືວ່າກຳລັງປ້ອງກັນຄວາມສະຫງົບເມືອງສັງທອງ ຖືວ່າໄດ້ສົມທົບກັບກອງບັນຊາການທະຫານເມືອງສັງທອງ ຖືວ່າໄດ້ບັນຈຸກຳລັງ ຖືວ່າສ້າງເປັນແຜນປ້ອງກັນສະເພາະເນາະ ຖືວ່າເຮັດວຽກງານປ້ອງກັນ ເພື່ອຮັບປະກັນໃຫ້ກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງໃນຄັ້ງນີ້ ຖືວ່າຮັບປະກັນຄວາມສະຫງົບ ແລະກະຄວາມປອດໄພ 100% ເນາະ. ອັນທີໜຶ່ງນີ້ກໍຖືວ່າສະເພາະກຳລັງປ້ອງກັນຄວາມສະຫງົບເມືອງສັງທອງ ກໍຖືວ່າໄດ້ສ້າງເປັນແຜນສະເພາະກຳລັງປະຈຳການຕະຫຼອດ 24 ຊົ່ວໂມງ. ຖືວ່າໃນຕໍ່ໜ້າເນາະ ຖືວ່າຈະໄດ້ເອົາໃຈໃສ່ ອັນທີໜຶ່ງກໍຖືວ່າໄດ້ຝຶກອົບຮົມເນາະ ກຳລັງປ້ອງກັນຄວາມສະຫງົບຢູ່ຂັ້ນບ້ານນີ້ ໂດຍສະເພາະແມ່ນຝຶກອົບຮົມສິດ ໜ້າທີ່ ພາລະບົດບາດ ໃຫ້ກຳລັງປ້ອງກັນຄວາມສະຫງົບຢູ່ຂັ້ນບ້ານນີ້ ໃຫ້ຮູ້ເຄື່ອນໄຫວເນາະ ຮູ້ເຮັດໜ້າທີ່ເນາະ ຂອງຕົນເນາະ ຢູ່ຂັ້ນບ້ານນັ້ນ ຖືວ່າໃຫ້ມີຄວາມສະຫງົບປອດໄພ. ອັນທີສອງ ກໍຖືວ່າສຸມໃສ່ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ໂດຍສະເພາະແມ່ນບັນຫາລັກຊັບ ບັນຫາຊາຍແດນເນາະ ຢູ່ພາຍໃນເມືອງເຮົານີ້ ຖືວ່າໃຫ້ມີຄວາມສະຫງົບ ຄວາມປອດໄພ ແລ້ວກະເຮັດໃຫ້ສະພາບປາກົດການຫຍໍ້ທໍ້ເກີດຂຶ້ນນີ້ຫຼຸດລົງເນາະ ຫຼຸດລົງເປັນກ້າວ ໆເນາະ. ຈັ່ງຊັ້ນລະມື້ນີ້ ທາງການນຳຂອງເມືອງເນາະ ຈຶ່ງໄດ້ເຊີນມາເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກເມືອງ ເພື່ອເປັນຄອບຄົວຕົວແບບເນາະ ໃນການປູກຢາງພາລາ. ຈັ່ງຊັ້ນ ຂ້າພະເຈົ້າໄດ້ເລີ່ມປູກຢາງພາລາມາແຕ່ປີ 2000 ພຸ້ນແຫຼະເນາະ ຄັນວ່າແລ້ວນະເນາະ ເລີ່ມຕົ້ນແຕ່ປີ 2000 ມາ. ຈັ່ງຊັ້ນລະການປູກຫັ້ນກໍຖືວ່າ ກໍໄດ້ປູກຫຼາຍສວນເນາະ. ຈັ່ງຊັ້ນວ່າເລື່ອງຜົນຜະລິດເນາະ ກໍຖືວ່າກໍພໍຮັບໃຊ້ໃນຄອບຄົວເນາະ ໂດຍສະເພາະກໍແມ່ນການເກັບກ່ຽວການຢາງພາລາຫັ້ນແຫຼະເນາະ ກໍຖືວ່າເຮັດໃຫ້ຊີວິດການເປັນຢູ່ຂອງຄອບຄົວຫັ້ນກໍດີຂຶ້ນເນາະ. ການປູກກໍຖືວ່າກໍມີຂໍ້ຫຍຸ້ງຍາກ ຫຍຸ້ງຍາກອັນທີໜຶ່ງ ເຮົາກໍໄດ້ຊອກຊື້ດິນເນາະ ໄດ້ຊື້ດິນແລ້ວກໍມາປູກ. ການປູກນີ້ກໍບົວລະບັດຮັກສາກໍມີຄວາມຫຍຸ້ງຍາກຢູ່ ມັນກໍຕ້ອງໄດ້ໃຊ້ທຶນຫຼາຍເນາະ ໃນການປູກຫັ້ນນະ. ເຈົ້າ ແລະສຳລັບຂໍ້ສະດວກທາງການປູກ ຂໍ້ສະດວກນີ້ກໍຖືວ່າເຮົາມີພາຫະນະເນາະ ມີແຮງງານເນາະ ສ່ວນຫຼາຍແລ້ວແມ່ນຄອບຄົວເຮົາເປັນຜູ້ເຮັດເອງ. ໃນໄລຍະທີ່ຜ່ານມາ ພວກເຮົາກໍໄດ້ມີການປະກອບສ່ວນ ຫຼືວ່າຊຸກຍູ້ເນາະ ໂດຍສະເພາະກໍແມ່ນເຮົາຢູ່ບ້ານກໍໄດ້ຊຸກຍູ້ໃຫ້ບ້ານເນາະ ໂດຍສະເພາະວ່າວັນສຳຄັນຕ່າງໆເນາະ ຊາດບໍ ວັນກອງທັບ ວັນຫຍັງ ພວກເຮົາກໍໄດ້ຊ່ວຍເຫຼືອບ້ານໃນການປ້ອງກັນເວນຍາມຫັ້ນເນາະ. ເຈົ້າ ແລ້ວກໍທາງເມືອງກັບພວກເຮົາກໍໄດ້ຊຸກຍູ້ ໂດຍສະເພາະກໍແມ່ນພະນັກງານປະຈຳບ້ານ ຢູ່ໃນບ້ານກໍໄດ້ຊຸກຍູ້ເນາະ. ທ່ານຜູ້ຊົມ, ຜ່ານການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ແມ່ນໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດອັນຈົບງາມ. ເວົ້າໄດ້ວ່າເປັນອີກຂີດໝາຍໜຶ່ງທີ່ສຳຄັນ, ເຊິ່ງໄດ້ເປັນການຢັ້ງຢືນໃຫ້ເຫັນເຖິງຜົນສຳເລັດ ແລະ ຜົນງານຂອງອົງຄະນະພັກເມືອງສາມາດຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ. ແລະ ໃນກອງປະຊຸມກໍໄດ້ມີການປ່ອນບັດປະຊາທິປະໄຕເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ໄດ້ຕາມລະດັບຄາດໝາຍທີ່ວາງໄວ້. ກີຕາຖ່າຍພາບ ບຸບພາວັນ ອິນທະວົງ ລາຍງານ.